ານບ້ານຊ່ອງຄືມາມືດແທ້? ຈັກເລີຍເວີຍ. ແມ່ນໃຜຢູ່ໃນເຮືອນມາໄຂປະຕູໃຫ້ພໍ່ແມ່ແດ່. ຕາຍ ປະຕູມັນກໍບໍ່ລັອກຊະຕົວນີ້ນະ. ມັນໄປໃສລະ? ດຳໄພໄປໃສຊັ້ນນະ? ແມ່ນມຶງເຮັດຫຍັງຢູ່? ບໍ່ມາໄຂປະຕູໃຫ້ພໍ່ແມ່? ໄຟໜ້າບ້ານມັນຄືບໍ່ໄຕ້? ເຂົ້າມຶງໜຶ້ງລະຫວາ? ເຮົາດັງໄຟບໍ່ໄດ້. ໂອ້ຍ ຈິເປັນຊາດ. ມຶງຢາກກິນຫຍັງນະ ເຊົາກິນເອງເດີ. ພໍ່ແມ່ນີ້ອີ່ມແລ້ວ. ອ້າຍເປັນໃສ? ຄ່ຳປານນີ້ຍັງບໍ່ເຂົ້າບ້ານປານນີ້ຫວາ? ຍັງບໍ່ທັນໄດ້ເຂົ້າມາເທື່ອ. ໂອ້ຍ ສົງໄສຮຽນເພີ່ມຫຼາຍຕິບໍ? ມັນຮຽນຫຍັງກະດັກກະດໍ ເດິກດື່ນທ່ຽງຄືນແລ້ວຍັງບໍ່ກັບ. ຫຍັງວ່າ ຮຽນເອົາແທ້ຫວາ? ຄືຊິເກັ່ງ. ມຶງນັ່ງຖ້າອ້າຍຢູ່ນີ້ເດີ. ດຽວພໍ່ກັບແມ່ຊິໄປພັກຜ່ອນກ່ອນ ພໍ່ເມື່ອຍແຮງລະ. ໄປ ນັ່ງຖ້າຢູ່ນີ້ແຫຼະ. ໂອ້ຍ ເມື່ອຍ. ເຈົ້າຮູ້ບໍ່ ມື້ຄືນນີ້ລູກເຮົາມັນໄປນອນໃສ? ກໍໃຜຊິໄປຮູ້? ມັນບໍ່ໄດ້ມາຄອບມາລາຂ້ອຍ. ເຈົ້າເປັນຜູ້ປົກຄອງ ກໍຄວນຮູ້ເລື່ອງລູກເລື່ອງເຕົ້າເດ້ແມ້. ແມ່ນລູກໄປໃສມາໃສກໍຊິບໍ່ສົນໃຈ. ເຈົ້າກັບແມ່ມັນຄືກັນ ຄືຊິມາຖາມແຕ່ຂ້ອຍແທ້? ກໍຖາມຫັ້ນແຫຼະ ແຕ່ວ່າທີ່ຜ່ານມາ ກໍມີແຕ່ຂ້ອຍທີ່ຄອຍບອກຄອຍສອນລູກ. ເຈົ້າຫັ້ນບໍ່ເຄີຍຈັກເທື່ອ. ເບິ່ງແມ້ເກີບມັນ ເປື້ອນແທ້ເປື້ອນວ່າຢູ່ໜ້າບ້ານຫັ້ນ. ເຄື່ອງກໍຖິ້ມຊາຖິ້ມຊາຍເຕັມຫ້ອງ. ເປັນຍ້ອນເຈົ້າຫັ້ນແຫຼະ ລູກຈຶ່ງເປັນແບບນີ້. ຊິມາເປັນຍ້ອນຂ້ອຍຫຍັງ? ເຈົ້າຄືຊິເວົ້າດີແຕ່ໂຕແທ້? ກໍດີກວ່າເຈົ້າຫັ້ນແຫຼະ. ມື້ໃດວັນໃດກໍຄອຍເອົາອົກເອົາໃຈໃສ່ລູກ. ມັນຢາກໄດ້ຫຍັງກໍຊື້ໃຫ້ໝົດທຸກຢ່າງ. ບໍ່ວ່າລົດຈັກ, ໂທລະສັບມືຖື. ລະວັງ ຄວາມຮັກແບບເຈົ້າ ມັນຈະທຳລາຍລູກ. ຢຸດເດ ບົວພາ. ເຈົ້າເປັນເມຍຂ້ອຍນະ ບໍ່ແມ່ນແມ່ຂ້ອຍ. ເຈົ້າຊິມາເວົ້າແດກດັນໃສ່ແຕ່ຂ້ອຍແທ້. ອ້າຍບຸນຈັນ, ສິ່ງທີ່ຂ້ອຍເວົ້າມາ ກໍຍ້ອນຂ້ອຍເປັນຫ່ວງລູກ. ຫຼືວ່າເຈົ້າບໍ່ມີກະຈິດກະໃຈເປັນຫ່ວງລູກເລີຍຫວາ? ບົວພາ, ຂ້ອຍບອກໃຫ້ເຈົ້າເຊົາເວົ້າເລື່ອງນີ້. ຂ້ອຍບໍ່ມັກ. ຄືມີຂີ້ຮ້າຍແລ້ວ. ເທື່ອ ໂອ້ ຕີແມ່ນເດ້ ເທື່ອ ເສຍຕະຫຼອດ ບໍ່ວ່າ ໂອ້ຍ ລົງແຊມມັນຫຼາຍເລື່ອງ ຕຳ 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 ລົງແຊມ ລົງແຊມ ເອົາໃໝ່ ບໍ່ໄດ້ ບໍ່ໄດ້ ໄປໂທນຳ. ຮັລໂຫຼ ເຈົ້າລູກເອງ. ຕົວະແມ່ອີກແລ້ວນະ. ແມ່ໂທມານຳເລີຍນະ ຕົວະແມ່ກໍຊິກັບບ້ານ. ຄວາມຈິງອະ ຕີມຸກຢູ່. ຢ່າມັນ ຢ່າມັນ ນີ້ໃດກໍມັນກໍລ້ຽງເບຍລ້ຽງເຂົ້າເຮົາຕະຫຼອດ. ເລີກນີ້ກໍຊິພາເຮົາໄປກິນເຂົ້າອີກ ຊິຈ່າຍເຮົາອີກແລ້ວ. ຕາຍແລ້ວ ບໍ່ສົນນະ ໄດ້ກິນນະຟຣີ. ຕອນນີ້ລູກກຳລັງເລື່ອງເງິນເພີ່ມນະ. ແຕ່ວ່າກຳລັງຊິເມືອແລ້ວ. ເຈົ້າ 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 ເທົ່ານີ້ແຫຼະ. ເປັນຈັ່ງໃດກໍລືມ ຖ້າໄດ້ກຳໄລ 7-8 ລ້ານ. ເຂົາໂທມາເວົ້າໃຫ້ຟັງ. ເທົ່ານີ້ແຫຼະ. ໂອ້ຍ ແມ່ປ້າ ແມ່ປ້າ ເຮົາເຫັນອ້າຍຄຳໄຊກິນເບຍທັງສູບຢາຢູ່ຂ້າງຮ້ານສະນຸກເກີພຸ້ນນະ. ແມ່ນມຶງເວົ້າຫຍັງ? ລູກກູໄປຮຽນເພີ່ມ ຢ່າສູ່ມາໃສ່ຮ້າຍລູກກູໄດ໋. ໂອ້ ຢູ່ນ້ອຍນີ້ຊິໄປໃສລະ ໄປ ໄປ. ບໍ່ເຊື່ອກໍຢ່າ ເຈົ້າຊິເສຍໃຈ. ໂອ້ ຊິບໍ່ເຊື່ອ. ລູກຂ້ອຍກໍຄືມາເວົ້າໂລໆເລໆຈັ່ງຊີ້. ເປັນຫຍັງວ່າ? ໂອ້ຍ ນ້ອຍ. ຄຳໄຊ ແມ່ນລູກເປັນຫຍັງ? ບໍ່ສະບາຍຫວາ? ລູກເຈັບຫົວໜ້ອຍໜຶ່ງນະແມ່. ເຈັບຫົວກໍໄປນອນໃນຫ້ອງແມ່ລູກ. ລຳໄພ ໄປເອົານ້ຳມາເຊັດໂຕໃຫ້ອ້າຍໄວ. ບັກຄຳໄຊ ມຶງໄປ ໃສມາ? ສຽງແລ່ນລົດເຂົ້າບ້ານຄືດັງກ້ອງທີບແທ້. ພໍ່ບໍ່ຮູ້ ລູກກໍມາແຕ່ໂຮງຮຽນເພີ່ມລະບໍ? ມຶງບໍ່ຕ້ອງມາຕົວະ. ກູຍ່າງເຂົ້າມາຖືກກິນເຫຼົ້າກິນເບຍໂຮໆ. ອັນນີ້ວ່າມຶງຊິຕັ້ງໃຈຮຽນ ຢາກໄດ້ຫຍັງກູຊື້ໃຫ້ເບິດ. ບັດທີ່ຈິງມຶງໄປຫຼິ້ນນີ້ຫວາ? ເຈົ້າກໍເວົ້າໃຫ້ລູກໂພດເກີນໄປ. ແລ້ວຜ່ານມາ ໂຕເອງບໍ່ບອກບໍ່ສອນ ເອົາໃຈສາລະພັດ. ບັດລູກເຮັດຜິດ ຊ້ຳພັດມາຮ້າຍ. ມີຫຍັງກໍຄອຍເວົ້າຄອຍຈານຳລູກແດ່ຕິ. ເຈົ້າກໍຄືກັນນັ້ນແຫຼະ. ເບິ່ງດູຫັ້ນ ລູກເມົາປານນີ້ກໍຍັງບໍ່ຮູ້. ມັນເວົ້າຫຍັງຕົວະຫຍັງເຊື່ອມັນໝົດ. ບ້າທັງສອງຄົນລະພວກເຈົ້ານະ. ເຈົ້າແຫຼະບ້າກວ່າຂ້ອຍ. ຂ້ອຍບອກແລ້ວ ບໍ່ຕ້ອງຊື້ລົດຊື້ໂທລະສັບໃຫ້ມັນ. ເຈົ້າກໍບໍ່ຟັງ. ຢາກໃຫ້ລູກສະບາຍໂພດ. ບັດນີ້ສະບາຍໂພດຕິ. ໄປຕິ ບັດນີ້ເຈົ້າເບິ່ງວ່າມັນໄປໃສບັດນີ້. ເຈົ້ານະ ໄປນຳກັນຕິລູກເຈົ້ານະ. ເຈົ້າແຫຼະໄປ ເປັນຜູ້ຊາຍໄປງ່າຍມາງ່າຍ. ໃຫ້ຂ້ອຍນີ້ວ່າໄປ. ລະເບື່ອລະອີ່ມຢູ່ເດ້ສອງແມ່ລູກນີ້. ກໍເບື່ອຄືກັນນະ. ແມ່ປ້າ ແມ່ປ້າ ເຮົາເຫັນອ້າຍຄຳໃສຂີ່ລົດຕຳກົ້ນລົດໃຫຍ່ ມຸຍປຸ້ຍນະ. ບໍ່ແມ່ນມຶງຫຼົງຄົນຫວາບັກນ້ອຍ. ນີ້ສຸມາເວົ້າໂລໆເລໆຢູ່ນີ້ໃດ໋. ກູແຮ່ງໃຈຮ້າຍ. ຊິໄປໃສລະໄປໄປ. ບໍ່ເຊື່ອກະຢ່າ. ມັນລະເມື່ອຍ. ໄປຮັບໂທລະສັບຢູ່ອ້າຍ. ເຈົ້າຫັ້ນນະໄປຮັບນະ, ຂ້ອຍເບິ່ງວຽກຂ້ອຍເຈົ້າບໍ່ເຫັນ. ເຈົ້າຫັ້ນນະໄປຮັບ, ມັນຢູ່ໃກ້ເຈົ້າຫັ້ນນະ. ຂ້ອຍຫຍຸ້ງວຽກໄປຮັບໃຫ້ເຈົ້າລະໄປ ໄປ. ໂອ້ຍ ຈະແມ່ນໂວຍແມ່ນວາຍ ຈັ່ງໃຫ້ໂທມາລົບກວນ. ຮັລໂຫຼ ເຈົ້າແມ່ນແລ້ວ. ຮະ? ແມ່ນຫຍັງເກາະ? ຕອນນີ້ຢູ່ໃສ? ເຈົ້າ ເຈົ້າ ດຽວຂ້ອຍຈະອອກໄປດຽວນີ້ແຫຼະ. ແມ່ນຫຍັງ? ອ້າຍ ລູກຂອງເຮົາຖືກລົດຕຳ. ອ້າວ ຕຳຢູ່ໃສ? ດຽວນີ້ມັນຢູ່ໂຮງໝໍ 150 ຕຽງ. ຂ້ອຍຕ້ອງອອກໄປໂຮງໝໍດຽວນີ້ເດ້ອ້າຍ. ໄປ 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 ເສຍດາຍ ໄປ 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 ໄປນຳລູກນະ ຢາກໄປ. ບໍ່ໄປ. ໄປ ເຮົາມາຫຍັງຢູ່ເຮືອນນີ້ນະ. ໄປນະ ລູກເອີຍ ພໍ່ຈະ ບໍ່ໄປ ພໍ່ພາໄປພໍ້ມາ. ທີ່ເຮົາບໍ່ຮຽນກ່ອນຢູ່ເຮືອນນີ້ນະ. ມັນບໍ່ມີຄົນເຝົ້າເຮືອນ ບໍ່ເຂົ້າໃຈຫວາ? ໄປຢູ່ໂຮງໝໍ.